ວົງບໍ່ນີ້ນະ ມາດາວົງ ຕົວນີ້ວ່າ ຕົວນັ້ນມາດາວານບໍ່? ມາຮັບເອົາ ຊິໄປຫາພໍ່ ຢູ່ຫຼັກ 21 ນີ້ນະ ກຳລັງຂີ່ລົດມີມາ ແລ້ວກະໄປຮັບພໍ່ ແລ້ວຊິໄປສົ່ງຂະນ້ອຍຢູ່ສະໜາມຍົນ ສະໜາມບິນ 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 ແລ້ວກະຊິໄດ້ໄປກັບນ້ອງເລີຍຈາກນີ້ ແລ້ວພວກເຈົ້າກໍຊິກັບບໍ່ນີ້? ແມ່ນ ອໍ ຊິພາພໍ່ໄປຄິວລົດເດ້ ພາພໍ່ໄປຄິວລົດໄປ 8 ໂມງພຸ້ນເນາະ ແມ່ນ ໄປ ອໍ ເຈົ້າພັດເມືອກ່ອນລາວ ໂດຍ ເພິ່ນ 6 ໂມງເພິ່ນຊິລົງເດ້ ອໍ ເຈົ້າຕ້ອງໄປຖ້າລາວ ໄປຖ້າລາວ ໄປເຈີລາວເລີຍ ຊິໄປກິນເຂົ້າຫຍັງແຫຼະກັບລາວ ອໍ ບັດພໍ່ພັດ 8 ໂມງ ເດີ ມື້ອື່ນເດີ ມາຫຼິ້ນນຳກັນເດີ ໂອເຄ ເອົາພໍ່ມາເຈີນ້ອງຂ້ອຍ ແລ້ວກໍມັນຊິສອນຕັດຄລິບໃຫ້ເລີຍ ຄັນຊັ້ນ ເຮັດ ຄັນເພິ່ນມີວິດີໂອຫຼາຍ ຫຼາຍຢູ່ຕິເນາະ ຄລິບຢູ່ແຖວ ຫຼາຍ ໂອ້ ໄປຢູ່ແຖວນັ້ນ ມີແຕ່ວິວງາມ ໂອ້ ແຕ່ວິວງາມ ຄືນນີ້ກໍໄດ້ຕັດ ໄດ້ສອງຄລິບມື້ຄືນນີ້ ມື້ວານນີ້ໄດ້ສາມຄລິບ ແລ້ວໄປຕະຫຼອດ ລາງເທື່ອກໍບໍ່ໄດ້ເຮັດຄລິບຫັ້ນນະ ຕ້ອງເຮັດຄູ່ມື້ ສອງສາມວິດີໂອຄູ່ມື້ ຈັ່ງຊີ້ ເຮັດໄປໂລດແຫຼະ ແມ່ນ ຄູ່ມື້ຖ່າຍເອົາໂລດ ໄປໃສມາ ເກີບລູກຊິເຫ່ຍແລ້ວນະ ໂອ້ຍ ຈະແມ່ນດີໂຕນ ຂ້ອຍບໍ່ກ້າຫຼອກ ໃຫ້ລູກຂ້ອຍມາຂີ່ລົດຈັກແບບນີ້ ຂ້ອຍຊຸດກ່ອນລົດລົ້ມໃນແລ້ວຂ້ອຍນີ້ ຂີ່ມາແລ້ວເຈືອກຕາໂລດເດ້ ຫົວເຂົ່າເຮົາກໍຊິ ມື້ວານນີ້ຂ້ອຍລົ້ມເດ້ຫົວເຂົ່າ ຂີ່ລົດໄຟຟ້າ ມັນຄົມແມ່ນບໍ່? ໄປຕຳເຄີບວ່າຊິ ລົດມາທາງໜ້າເຮົາ ເຮົາຊິຂຶ້ນໄປທາງນີ້ນະ ຟຸດບາດ ແລ້ວມັນກໍຄຸ້ມ ມັນກໍໃຫຍ່ ແນວເຄີບມັນໃຫຍ່ ເຮົາກໍຂີ່ຕຳເລີຍ ຕົບລົງບັກແຮງ ເກືອບຕາຍ ຄົນຫຼຽວເບິ່ງ ໂອ້ຍ ເປັນຕາອາຍ ເຈືອກຕາດໂລດ ເຄື່ອງພໍ່ຂ້ອຍເບິດບໍ່? ບໍ່ ເຄື່ອງເອົາໄປຊັກນີ້ ເອົາເຂົ້າໄປຊັກຢູ່ດອນໜູນ ມັນຊັກແລ້ວມັນແຫ້ງເລີຍເດ້ ອໍ ເຂົາຊັກແຫ້ງເລີຍ ແມ່ນ ສ່ວນຫຼາຍມີແຕ່ເອົາເຂົ້າມາຊັກຢູ່ໃນນັ້ນ ອໍ ໄປຊື້ເລີຍ ກັບດິນພີ່ນ້ອງຂ້ອຍຢູ່ຫັ້ນແຫຼະ ຫຼັກ 27 ແມ່ນ ແລ້ວກໍຢູ່ຫັ້ນແຫຼະ ອັນນີ້ພວກເຮົາຢູ່ຫຼັກ 21 ກຳລັງຊິເຂົ້າຫຼັກ 21 ເນາະ ໄຟແດງຫຼັກ 21 ໄຟແດງຫຼັກ 21 ຕົວນີ້ ຫຼັກ 21 ແລ້ວກໍຫຼັກ 23 ຂຶ້ນໄປແມ່ນບໍ່? 21 ແລ້ວກໍ 22 23 2 23 ຮອດ 27 ແມ່ນ ຮອດລົງໃຕ້ເລີຍພຸ້ນແຫຼະ ອໍ ແວວເຄື່ອງກ່ອນເຂົາປິດແລ້ວບໍ່ ຈະຖ້າຂ້ອຍນີ້ເດີ ຂ້ອຍແລ່ນເຂົ້າໄປເອົາເຄື່ອງກ່ອນ ໂດຍ ໂດຍ ເທີນລົດ ຊິອອກແລ້ວ ພໍຕີນລົດ ຕີນຍົນຮົ່ວ ອ້າວ ຕີນຍົນຮົ່ວ ມັນໄປຢຽບ ແຕ່ມັນໄປຕຳຕະປູ ອໍ ຊຸດນັ້ນເດ້ ຊຸດຊິມາແຕ່ກຸງເທບຫັ້ນ ອໍ ໂອ້ ເຈົ້າຂີ່ຍົນໄປບໍ່ຫັ້ນນະ? ຂີ່ຍົນມາຕອນນັ້ນນະ ອໍ ຂີ່ລົດໄຟໄປ ອໍ ໄປກັບພໍ່ຫັ້ນບໍ່? ແມ່ນ ອໍ ຖ້າອີກ 2 ຊົ່ວໂມງອີກ ເພື່ອປ່ຽນຕີນຍົນ ໂອ້ຍ ເພິ່ນຖ້າ 4 ຊົ່ວໂມງແນ່ເນາະ ໄປຫັ້ນນະ ກິນນ້ຳ ກິນນ້ຳກ່ອນບໍ່? ກິນນ້ຳກາເຟນົມ ແຊບເນາະ ກາເຟນົມເຢັນ ອາຫານລາວ ຢູ່ເມືອງລາວ ໂອ້ ຂ້ອຍກິນ ຂ້ອຍຕອນນີ້ກໍຢາກນອນເດ້ ຕອນນີ້ລຸກແລ້ວ ມີແຕ່ກິນກັບກິນ ມີກໍກິນ ບໍ່ມີກໍກິນ ເມືອງລາວນີ້ ກິນໄປເລີຍເນາະ ສະໜຸກປານໃດເນາະ ແມ່ນ ຢູ່ແບບພໍພຽງ ຽວເດ້ ທາງຊິລົງໃຕ້ນີ້ ຊື້ຮອດ ລົງໃຕ້ ໄປຮອດໃຕ້ເລີຍເດ້ທາງນີ້ ຕົວນີ້ເລີຍບໍ່? ແມ່ນ. ເຮົາກໍຖ້າກ່ອນ ຖ້າຢູ່ເຮືອນເຈົ້າກ່ອນ ແລ້ວກໍໄປສົ່ງພໍ່ຂ້ອຍກ່ອນເລີຍ. ແມ່ນ. ຈະໃຫ້ນ້ອງຕອບວ່າເປັນຢ່າງໃດກ່ອນ ເຮົາຈັ່ງອອກໄປເນາະ. ແລ້ວເຮົາຈັ່ງອອກໄປ ຄັນອອກໄປລາງເທື່ອລາວບໍ່ໄດ້ມາ ລາງເທື່ອບໍ່ມີເງິນມາລາວນີ້ກໍເພິ່ນກໍບໍ່ໄດ້ມາ ກໍ ເນາະ ກໍຢູ່ເຮືອນເຮົາໄດ້ຖ້າ ຄັນບໍ່ໄດ້ ຕ້ອງໄດ້ເອົາເງິນຄືນນັ້ນແຫຼະ. ຈັກຈັ່ງໃດລະ ຮອດໂມງອັນເຮົາຈັ່ງອອກມາ ນີ້ ໂດຍ ມາຖ້າລົດອັນນີ້ແຫຼະ ຂອງລົດເຂົາຊິມາເອົານັ້ນນີ້. ໂອ້ ມາເອົາໃນທາງນີ້ເນາະ. ແມ່ນ. ໂອ້ ພໍ່ນະມາເອົາຢູ່ໃນນີ້ ເຂົາວ່າ ເພາະວ່າມັນທາງເຮົາຊິໄປຢູ່ແລ້ວເດ້. ອໍ ລົດນີ້ຄືມາຈອດສອງທາງເລີຍເນາະ. ແມ່ນ. ຈື່ທາງແຫຼະ ຢູ່ມາກັບລັດຕອນນັ້ນ. ອ່າຮະ. ບໍ່ ເຮົາມາຢຸດຢູ່ນີ້ເລີຍ ເລີຍເຮືອນຢູ່ຫັ້ນ ບໍ່ໄດ້ ມັນໂຊບອກແມັບອີ່ຫຍັງຫັ້ນແຫຼະ. ຂ້ອຍນີ້ເບິ່ງບໍ່ເປັນແມັບ. ອໍ ໃຊ້ຖາມເອົາ ຖາມຄົນເອົາ. ແມ່ນ. ໃຫ້ໄປບອກ ພໍ່ບອກໄປຊື້ເລີຍ ໄປຊື້ເລີຍ. ໄປຊື້ເລີຍ. ເອົາ ຮອດໄດ້ເລີຍນີ້ເດີ. ມາຫາພໍ່ ພໍ່ສອງຄົນຢູ່ນຳກັນເລີຍ. ມາ ຈັ່ງໃດ ມາ ຮອດມາແລ້ວ ສອງພໍ່ຢູ່ນີ້ ກິນນຳກັນ. ກິນເຂົ້າແລ້ວ. ໂດຍ ກິນແລ້ວ. ກິນກັບເດັກນ້ອຍ ເດັກນ້ອຍມາຫຼິ້ນນຳ ສອນໜັງສືໃຫ້ເຂົາເລີຍ ກໍເລີຍ ໄດ້ໄປຫຼິ້ນນຳເຂົາ. ລາວບໍ່ໄດ້ຂຶ້ນລົດ ຍັງບໍ່ໄດ້ຂຶ້ນ ຢູ່ຕອນນັ້ນນະ ຍັງບໍ່ໄດ້ຂຶ້ນຍົນເທື່ອ. ມັນດີເລ ມັນດີເລເພາະ ບໍ່ແລ້ວ ອັນວ່າເພິ່ນວ່າເຈົ້າຫັ້ນນະ ເຈົ້າໂທມາປຸບເນາະ. ໂອ້ ເພິ່ນບອກເຂົາໄປໄວ້ ໄອ້ເຄນຢືນຖ້າໃນແຍກດອນໜູນ. ແມ່ນບໍ່? ໄປບໍ່ ໂທລະສັບກໍໃຊ້ບໍ່ໄດ້ ຈົນເຂົ້າໄປຫາໃນຮ້ານເຂົາເຊື່ອມໄວຟາຍໃຫ້ ແລ້ວຫາກໍ ໂອ້ຍ ຢູ່ເຊ ເອີ ຂ້ອຍເຄີຍຮູ້ວ່າລົດບັສມັນຊິມາໄວ ເບິດ ມັນບໍ່ໄດ້ມາ ເພາະພໍ່ກໍໂທມາຫາ. ໂອ້ ພໍ່ມາຢູ່ເຫິງແລ້ວວະນີ້? ໂອ້ຍ ດົນເຕີບແລ້ວເນາະ ແຕ່ເຊົ້າພຸ້ນແຫຼະ ແຕ່ເຊົ້າ. ແນ່ ລຸງການແກ້ວບໍ່ໄດ້ລົງນຳສຸວະ? ລຸງແຂນແກ້ວ ບໍ່ ລາວບໍ່ມາ ຊວນມາ ລາວບໍ່ມາ. ແລ້ວລາວຊິ ລາວຊິໄປຈັ່ງໃດນະ? ລາວຊິໄປເຊແຖວພຸ້ນໄດ້ບໍ່? ແລ້ວລາວຊິບໍ່ລົງໄປເຊນຳກັນ ໄປຢູ່ ບັດຈະໄປໄດ້ໄປແລ້ວ. ຮະ? ທິດໜຶ່ງແລ້ວໄປ. ໂອ້ ລາວຊິໄປພ້ອມຂະນ້ອຍຫວາ? ອໍ ວັນອາທິດໜ້ານີ້ແຫຼະ ຂະນ້ອຍຊິລົງໄປ ກໍລົງໄປນຳກັນເລີຍ. ລາວຊິຢູ່ນີ້ບໍ່ເປັນທິດ? ລາວໄປບ້ານ ໂອເຄ. ພໍ່ ບໍ່ແມ່ນ ນ້ອງລຸງທອງລີຢາກຕິດຕໍ່ລາວຫັ້ນນະ ຕິດຕໍ່ກັນແລ້ວບໍ່? ອໍ ແລ້ວຕີມາຫາຂະນ້ອຍ ແລ້ວກໍບອກ ຖາມເລກໂທ ຖາມເລກໂທລາວ. ເອົາເບຍມາໃຫ້ກິນ. ໂອ້ ພໍເອົາແລ້ວ. ອໍ ລົງຈັກໂມງ? ດີເລຍັງວະ? ໂອ້ ໂອ້ ເພິ່ນກໍດີເລຄືກັນອີກ. ດີເລ ຈັກຊິ ເພິ່ນຊິໂທມາ ຍັງບໍ່ໄດ້ຮູ້ວ່າຊິ Usually what time? ມື້ອື່ນບໍ່ຈັກ. 4 ຊົ່ວໂມງ ເປັນ 4 ໂມງ. 4 ຊົ່ວໂມງ ເພິ່ນຖ້າ 4 ຊົ່ວໂມງເດ້. ໂອ້ ເພາະວ່າມານີ້ມັນມີແຕ່ 50 ນາທີເນາະ ຫວຽດນາມ. ເຄື່ອງເທົ່າໃດແລ້ວ? ໃຫ້ຊິໂທຫາເພິ່ນມາ. ໄປເອົາມາ Hey, you want me to check in your motel for you so I could check in the motel, or you want to wait outside? I don't think you can. That's the problem. I need my ເນາະ. ເອົາເງິນແສນ ບໍ່ແລ້ວເພິ່ນວ່າ ເອົ້າ ພວກເຈົ້າໄປເຮັດຫຍັງເບິດແທ້? ໂອ້ ຄັນແມ່ນເຮົາໄປຫຼິ້ນເບຍເຈຍໄພແມ່ນເອື້ອຍນີ້ກໍ ໂອ້ຍ ຊື້ຢູ່ໄວໆ ກິນແມ່ເຄນຈົນເອົາເຂົ້າມາ ເຂົາຊິເອົາເອົານະກ່ອນ. ໂດຍ ເອົາ ເອົາໄປເອົາເຄື່ອງຫວາ? ບ່ອນເຮົາແວ່ກິນນີ້ໄດ້ເງິນບໍ່ພໍ. ໂອ້ ແມ່ນຫວາ? ກໍເລີຍເຂົ້າມາເອົາເງິນນຳພໍ່ເຈົ້າກ່ອນ. ໂອ້ ລ້ານກວ່າ. ມາຫຍັງພໍ່? ເອົາ ໄປແວ່ຖາມ ເຂົາບອກວ່າເຄື່ອງຮອດແລ້ວ ເຂົາໄປແວ່ຖາມ. ໂອ້ຍ ຂ້ອຍຍັງຫາຢູ່ ເຂົາເລີຍວ່າຮອດແລ້ວລ້ານປາຍ ຂ້ອຍເລີຍເຂົ້າມາເອົາເງິນກ່ອນ ໃຫ້ເຄນຢູ່ລົດຖາມກິນ. ອໍ ໄປມາໄປໄງ. ໄອ້ເຄນກິນເຂົ້າແລ້ວບໍ່? ຈັກໜ້ອຍຈັ່ງຫາກິນເຂົ້າແລງ. ກິນໜ້ອຍກິນແລ້ວ. ຈັ່ງໃດພໍ່ ໄປທ່ຽວມ່ວນຢູ່ບໍ່? ໂອ້ຍ ມ່ວນ ມ່ວນ ມ່ວນ. ມ່ວນຫວາ? ໄປ ໂອ້ ໄດ້ຍິນວ່າທາງມັນອັນຕະລາຍແທ້ເນາະ. ອັນຕະລາຍ ຂຶ້ນເທິງ ຂຶ້ນແບບຄືອັນຕະລາຍກວ່າພູເກົ້າຫຼັກບໍ່? ພໍ່ຍັງບໍ່ຮູ້ນະ ພໍ່ ຍັງບໍ່ເຄີຍໄປຫວາ? ບໍ່ ບໍ່ໄດ້ໄປ ອໍ ພູເກົ້າຫຼັກ ບໍ່ໄດ້ ໄປ ແຕ່ພໍ່ຄິດວ່າກວ່າພູເກົ້າຫຼັກ. ກວ່າຫວາ? ມັນ ອໍ ແຕ່ເຮົາເທິງນ້ຳໝອກ ຝົນຕົກເລື້ອຍໆ. ອໍ ຝົນຕົກບໍ່ມີເຊົາ ກໍມັນນີ້ ມັນຫົນທາງນີ້ມັນບໍ່ແມ່ນ ມັນອັນນັ້ນເຂົາປູນະ ເຂົາຖິ້ມໝາກຫີນນີ້ນາໃສ່. ອໍ ເຂົາບໍ່ໄດ້ປູ ກ້ອນບັກໃຫຍ່ ກ້ອນໝາກຫີນ ໝາກຫີນນີ້ຖິ້ມໃສ່ ລົດຢຽບໄປຢຽບມາມັນກໍແຈບ ອັນນີ້ ລົດເຈົ້າກໍແລ່ນໄປຊັ້ນ ໂຄ້ງຄ້າງ ໂຄ້ງຄ້າງ ໂຄ້ງຄ້າງ. ໂອ້ຍ ມັນ ເຂົາກໍເຮັດເນາະ ມັນເຮັດແຕ່ດົນແລ້ວ. ເອີ ມັນບໍ່ແຈບ. ເອີ ເພາະວ່າແຕ່ກ່ອນນະມັນເປັນທາງນ້ອຍ. ມັນເອົາອັນນັ້ນ ເອົາ turbulent ໄປໃສ່ບໍ່ໄດ້ ເອົາພວກທີ່ອັນນັ້ນໄຟຫັ້ນນະ. ພວກປັ່ນໄຟຫັ້ນນະ ເອີ ເຂົາອັນນັ້ນເຮັດອັນນັ້ນ ກົງຈັກນະ ອັນນັ້ນປັ່ນໄຟນະ. ໂອ້ ໝາກປິ່ນ ໝາກປິ່ນນະ. ອໍ hydro ອັນພວກອັນນັ້ນນະ power hydro power ໃຊ້ປິ່ນໄຟຫັ້ນນະ. ປິ່ນໄຟ ຢາ. ອໍ ລົດທຣັກກໍຫຼາຍເດ້ເນາະ. ຫຼາຍ ລົດທຣັກຫຼາຍ 10 ລໍ້ຫັ້ນນະ. ໂອ້ ບໍ່ມີດອກ 10 ມີແຕ່ 20 ລໍ້ 20 ລໍ້ ຂຶ້ນໄປ. ນັ້ນແຫຼະ ມັນເສຍທາງມັນຕົວນັ້ນແຫຼະ. ແມ່ນ ມັນຂີ່ແລ້ວກໍຂຸມ ຕຳຂຸມເຂົ້າຂຸມ. ຢາ ຢາ ເຮົານີ້ຢູ່ນຳ ຄ່ອຍໄປນຳຂຸມແຫຼະ ເພາະວ່າລົດເຮົາມັນຕ່ຳເນາະ. ມັນຄ່ອຍໄປຢຽບເບຣກ ມັນຈົນວິດ. ຕອນນັ້ນເບິ່ງໃນລົດຍັງຈົນພັງ ເສຍ 8000 ສອງລົດ. ບໍ່ ຈົນວ່າເຂົາຊິມາເອົາ ຈົນວ່າແປງໄວ້ ແປງລົດເຂົາໄວ້ນະ. ອໍ ເທື່ອກໍ ມັນບຸ້ມບໍ່? ມາ ມັນລັອກ ນັອດມັນອອກ ນັອດມັນອອກ ມັນບຸ້ມແລ້ວມັນຂູດມັນຫຍັງນີ້ນະ. ໂອ້ ເພື່ອຄັນໄປນີ້ ໂອ້ ກູດວິວນະ ຄັນໄປຄົນໜຶ່ງມາຊິໄປເຈີພວກອັນນະ ຄົນຊາວດອຍນະ. ອໍ ຄັນເຈົ້າໄປນະ ເບິ່ງກໍໄປ. ອໍ ໄປຊື້ອາຫານເຂົາ ຊື້ຫຍັງເຂົາ. ເອີ ຊື້ອາຫານໃຫ້ເຂົາ ຊື້ຂອງກິນຊ່ອຍເຂົາ ຊື້ ເຂົາຂາຍຫຍັງກໍຕ້ອງຊື້. ກໍຜູ້ໜຶ່ງຊື້ ເຮົາກໍຕ້ອງຊື້ໃຫ້ຈົນໝົດຄົນນະ ຢູ່ນັ້ນ. ແມ່ນ 20 30 ເຮົາກໍຊື້ໃຫ້ເບິດ. ປ້າ ເປັນຫຍັງຈຶ່ງຊື້ໃຫ້? ເຮົາກໍຈະຊ່ອຍເຂົານີ້ ມັນຈັກໃຜຊິມາຈັກເທື່ອ. ອໍ ເຂົາກໍນັ່ງຂາຍຢູ່ຫັ້ນ. ອໍ ຊື້ຊ່ອຍ ເຮົາກໍໄດ້ເດ້ນະ ພໍໄດ້ໜຶ່ງມາກໍ ໄດ້ວິວຫັ້ນເນາະ. ເອີ ໄດ້ວິວໄດ້ ມັນໜຶ່ງມາກໍໃນຖິ່ນນັ້ນ ບາງບ່ອນນີ້ຢູ່ໃນລາວນີ້ ອັນນ່າ ມັນເປັນປະເພນີດອກນີ້. ອໍ ເພາະວ່າຜູ້ໃດມີລູກສາວແລ້ວ ມັນຜູ້ບ່າວຊິມາລົມນີ້ຕ້ອງລົມຢູ່ເຮືອນຕ່າງຫາກ ເຂົາໄປປຸກເຮືອນລູກສາວເຂົາຕ່າງຫາກເດ້. ອໍ 18 ປີແລ້ວປຸກເຮືອນຕ່າງຫາກ. ອໍ ເຈົ້າຈະເຮັດແນວໃດກໍສຸດແລ້ວແຕ່ເຈົ້າ ຄືເຂົາມັກກັນເຂົາກໍເອົາ ແລ້ວມາບອກພໍ່ແມ່ວ່າ ເອີ ຜູ້ນີ້ມັກ. ອໍ ບໍ່ມັກເຂົາກໍ ບໍ່ມັກກໍບໍ່ເອົາກັນເລີຍ ລົມກັນຊື່ໆ. ແຕ່ລົມຢູ່ນຳກັນ ລາງເທື່ອນອນລອງກັນຊື່ໆ ເຂົາບອກຫັ້ນນະ. ອໍ ແຍ່ລອງກັນ ເຂົາບໍ່ມັກເຂົາກໍໄປ. ອໍ ເອີ ຄືກັນກັບອັນນັ້ນ ພວກອັນນັ້ນ ພວກລາວສູງເຮົາເນາະ. ແມ່ນ ເຂົາເຈົ້າກໍສ່ຽງ ເຫັນບໍ່ ໄປສ່ຽງບໍ່ເດ້ ເຫັນບໍ່? ແມ່ນ ແຕ່ເຂົາມັກເຂົາກໍເອົາ ຕ້ອງເປັນປະເພນີພຸ້ນເດ້. ອໍ ເປັນປະເພນີ ຢາ ເປັນປະເພນີ. ອໍ ກິນຈຽງເຂົາຫັ້ນເນາະ ກິນຈຽງເດ້ ກິນຈຽງເດ້ ສ່ຽງບານ ເອົາບານໂຍນເຈົ້າຮັບ. ເອີ ຄັນ ເຈົ້າຮັບບານກໍໄດ້ ເຈົ້າເປັນ ຈະເປັນ ຕ້ອງເປັນຜົວກັນ ຜົວເຂົາ. ໂອ້ຍ ບໍ່ແມ່ນລາງເທື່ອກັນຮັບໄດ້ກໍເຈລະຈາກັນ ກັນກໍບໍ່ມັກກັນກໍ ແຕ່ວ່າເຮົາກໍບໍ່ເຄີຍຮັກ ບໍ່ທັນໄປເຫັນ ເນາະ. ປ້າ ເຮົາກໍບໍ່ຮູ້ແບບນີ້ຄືກັນເນາະ. ນີ້ ມັນຈະໄປຈະຊິເຫັນຫຼາຍແນວ ຈະໄປ. ພວກໜຶ່ງນີ້ກະບັງ ຄືກະບັງຊານີ້ບໍ່? ແມ່ນ ເຂົາສູບຢູ່ຕະຫຼອດຫວາ? ເຂົາສູບຢູ່ຕະຫຼອດ ບັງໃຫຍ່. ກັບຕົ້ມຫູໃຜຄືກັນຫວາ? ຕົ້ມຫູບັກໃຫຍ່. ໂອ້ ຕົ້ມຫູກໍມີ ຕົ້ມຫູບັກໃຫຍ່. ເອີ ສົບເຂົາຄືກັນບໍ່? ສົບເຂົາກໍໃສ່ ສົບນີ້ເຂົາກໍເດຍ ເນາະ ຄືເຫັນ ອັນນັ້ນ ລີ້ນເຂົາກໍຍັງອັນນັ້ນ ລີ້ນ ເອີ ແມ່ນ ບ້ອງດັງກໍມີ. ເອີ ໂອ້ ມັນອັນຕະລາຍເດ້. ອັນຕະລາຍ. ເຮົາກໍ ເຈົ້າກໍຊີມເບິ່ງອາຫານເຂົາຢູ່ບໍ່? ບໍ່ໄດ້ຊີມ. ເອີ ບໍ່ໄດ້ກິນ ຄົງບໍ່ທັນໄດ້ກິນນຳ ມີແຕ່ຖ່າຍຮູບແບບໄປໂລດ. ໃສ່ ເຮົາໄປນັ່ງຢູ່ກາງນີ້ເນາະ ວິວມັນຄັກດີ. ນ້ຳພໍຄືມັນບົກບໍ່? ລົງ ລົງເວີຍ. ມັນ ໂອ້ ມັນລົງບໍ່ນ້ຳ? ລົງ ແຕ່ວ່າພໍ່ກໍຊິເອົາອັນນັ້ນ ເອົາຈັກ ໄດ້ອັນນັ້ນເງິນມາ ຈະເອົາໄປຊື້ຈັກ ແລ້ວມາດູດນ້ຳແຕ່ພຸ້ນມາໃສ່. ໂອ້ ມັນມີອີກສອງໜອງຢູ່ເທິງ. ພໍ່ຢາກຢືມບໍ່? ຂ້ານ້ອຍມີຢູ່ໃດຢູ່ເຮືອນ. ອ້ ມັນໃຫຍ່ໃດ໋ ອັນນັ້ນຕ້ອງ ໂອ້ ດູດນ້ຳໃຫຍ່ ມັນບໍ່ໃຫຍ່ດອກ. ເອີ ຂອງພໍ່ມັນນີ້ຊ້ຳຂອງເຈົ້າ. ອໍ ໂຕໃຫຍ່ ໂຕນ້ອຍໆຫັ້ນນະ. ເອີ ຂອງພໍ່ມັນ ເຢຍ ມັນກໍຊິຊ້ຳກັນກັບຂອງເຈົ້າ. ເອີ ໂຕນ້ອຍ ຈັ່ງໃດພໍ່? ມ່ວນບໍ່? ສະບາຍດີທຸກຄົນເດີ. ໂດຍ ກໍຊ້ຳນັ້ນແຫຼະພໍ່. ເອີ ຊື້ມາ ຊື້ມາ ອາມາຣິໂລເຮົາ ຫຼືວ່າອາເມລິກາ ຫຼືວ່າ ອາເມລິກາ ຢູ່ອາເມລິກາ ຢູ່ຝຣັ່ງເສດ ຢູ່ເບິດ ຝຣັ່ງ ຢູ່ອີຕາລີ ຢູ່ໄທ ຢູ່ລາວ. ອັນນີ້ເດີ ພໍ່ຂ້ານ້ອຍມາຢາມ 3 ເດືອນ. ມື້ນີ້ເພິ່ນຊິລົງໄປປາກເຊ ມື້ນີ້ ລົງປາກເຊ ປາກເຊເລີຍ. ໄປລົດນອນ. ເອີ ຂີ່ລົດ ລົດເມ ຕຽງນອນ ຕຽງນອນ ລົດເມ ມັນເປັນຕຽງນອນເລີຍຕົວນັ້ນ. ເອີ ຄັກເດ້ເພິ່ນ. ມ່ວນຕິເນາະ ມາຢູ່ລາວເລີຍ. ເອີ ມາເຫັນ ພໍຢູ່ ພໍຢູ່ ເອີ ເຫັນລູກເຫັນເຕົ້າເຮົາກໍດີໃຈ. ມາເຫັນລູກ ມາເຫັນລູກຢູ່ລາວເປັນຈັ່ງໃດເນາະ? ຄິດຈັ່ງໃດ ຄິດຈັ່ງໃດ ລູກ ເໝືອນລູກຢູ່ລາວນີ້ ຄິດຈັ່ງໃດນະ? ຄິດບໍ່ຢາກເມືອແລ້ວນີ້ ຈັ່ງໃດ ບໍ່ຢາກເມືອແລ້ວວະນີ້ ຢາກຢູ່ນີ້ເລີຍວະນີ້. ຢູ່ ເອົາ ແມ່ຈະມາຢູ່ນຳ ບອກວ່າແມ່ຈະມາຢູ່ນຳ. ພໍ່ນີ້ກໍບອກເອົາແມ່ມາຢູ່ນຳເລີຍ ຄັນແມ່ ເອີ ເພິ່ນຣີທາຍແລ້ວຫວາ? ຣີທາຍຄືກັນ ຣີທາຍ ຣີທາຍເບິດສອງຄົນແລ້ວ. ແນ່ ມາຢູ່ນີ້ນະ ມາຢູ່ ມາຢູ່ວຽງພີ້. ເຮົາຢູ່ໃຕ້ບໍ່ຄືຫຍັງເດ້. ເອີ ຢູ່ວຽງນີ້ ເອີ ຢູ່ວຽງມ່ວນກວ່າຢູ່ໃຕ້ອີກ. ເອີ ແມ່ນ ມັນເຮົາ ເອີ ມັນສະດວກ ມັນສະດວກ ສະດວກ ກໍບໍ່ມີໃຜແຕະຕ້ອງເຮົາ ເພາະວ່າມັນຢູ່ໃນເມືອງເສດຖະກິດ. ເອີ ນີ້ ເອີ ມັນມີແບບຫຼາຍສັນຊາດຢູ່ນີ້. ແມ່ນ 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 ເປັນບ່ອນທ່ອງທ່ຽວ. ຢູ່ບ້ານເຮົາຫັ້ນ ມີແຕ່ຄົນຢູ່ບ້ານເຮົາໃດ໋ ໃຫຍ່ ລາງເທື່ອກໍເພິ່ນໄປເຮັດງານຢູ່ເມືອງໄທ ສ່ວນຫຼາຍແຫຼະ. ເອີ ເອີ ສ່ວນຫຼາຍ. ເອີ ບໍ່ວ່າເກົ່າບໍ່ວ່າໃໝ່ ຢູ່ໃນແຖວນີ້ຄືເປັນນີ້ ເຂົາມາແຕ່ຊຳເໜືອພຸ້ນ. ເອີ ມາຕັ້ງແຕ່ຜົ້ງສາລີພຸ້ນໃດ໋ ພວກເພິ່ນມາຢູ່ໃນນີ້ ບໍ່ແມ່ນຄົນທ້ອງຖິ່ນຄືກັນ. ກໍມັນນະ ພໍຈະວ່າ ເອີ ຢູ່ວຽງຈັນນີ້ສະໜຸກສະບາຍ. ແມ່ນ ມີປ່ອນປົນຫຼາຍແນວ ໃຜໂທມັນຫຼາຍ. ເພິ່ນກໍວ່າເພິ່ນບໍ່ຢາກມາຢູ່ພຸ້ນ. ໃຜ ພໍ່ບໍ່? ບໍ່ ເຈົ້າ ຂ້ານ້ອຍນີ້ນະ. ໂອ້ຍ ແມ່ນ ຢູ່ ບໍ່ຮູ້ເດ້ ເບິ່ງ ຢູ່ວຽງນີ້ແຫຼະ ເບິ່ງກ່ອນ ເບິ່ງໄປກ່ອນ ໄປຢາມກ່ອນ ໄປຢາມເບິ່ງ ໄປຢາມເບິ່ງກ່ອນເນາະ ເນາະ ສັງເກດເບິ່ງ ສັງເກດເບິ່ງນະ ເປັນຈັ່ງໃດກໍ ຖ້າແມ່ນນະ ຢູ່ໃນເມືອງ ຕົວເມືອງປາກເຊນີ້ກໍມ່ວນຢູ່. ແມ່ນໆ ເຫັນ ວ່າເຮົາໄປຢູ່ນອກໄປນີ້ກໍບໍ່ຢາກຄັກ. ເອີ ຢູ່ເມືອງປາກເຊນີ້ໂອເຄຢູ່. ເອີ ເພາະວ່າມັນ ເພາະວ່າເມືອງປາກເຊເຂົາກໍເຮັດຕະຫຼາດຮິມຂອງ. ໂອ້ຍ ມັນກໍ ເອີ ອັນໂມເທວຕົວໜຶ່ງ ບ່ອນຂົວທີ່ເຮົາຂ້າມໄປນະ. ເອີ ເອີ ເຫັນບໍ່ ໂຕນາງນະໄປໂຕນນ້ຳມາ. ແລ້ວກໍໂມເທວຕົວນັ້ນ ປາດ ຂ້ອຍໄປນອນຢູ່ຫັ້ນແຫຼະ. ຂ້ອຍໄປນອນ ຍາມຄືນກໍກິນເຂົ້ານຳຫັ້ນ. ມັນມີຊານອອກໄປເດ້ເນາະ. ເຂົາເຮັດອັນນັ້ນ ບ່ອນນ້ຳອັນນັ້ນ ກໍຄັກນະ. ເບິດຫັ້ນເຮົາກໍຂ້າມໄປນັ້ນກໍເປັນພູອັນນັ້ນ ພູສະເຫຼົາ. ແມ່ນບໍ່? ຄືນັ້ນກໍແມ່ນພູສະເຫຼົາ. ໂອ້ ຄັກ ປາກເຊກໍໄດ້ ແຕ່ວ່າເຮົາບໍ່ຈັກວ່າຄືເຮົາຢູ່ບ້ານໄກນີ້ ແບບອັນຊາຍຄັນທຣີນີ້ ຄັນທຣີຊາຍນີ້ນະ ເຮົາບໍ່ຮູ້ ມັນຊິເປັນແບບໃດ ແມ່ນບໍ່? ຄືເຮົາຢູ່ສະກຸມາ ກໍຢູ່ໃນ ເຮົາຍັງບໍ່ໄດ້ເຂົ້າຕົວເມືອງສະກຸມາ ເຮົາໄປໃນຕະຫຼາດຊື່ໆ. ເອີ ມັນມີຕະຫຼາດນັ້ນແຫຼະ ຕະຫຼາດ ເພາະເຮົາຜ່ານໄປເດ້. ເອີ ຜ່ານ ເຮົາຕ້ອງຜ່ານຫົນທາງຕົວນັ້ນ ຜ່ານຕະຫຼາດສະກຸມາ ແລ້ວກໍແຖວບ້ານເຈົ້າ ເຮົາກໍຜ່ານໄປ ເຮົາກໍບໍ່ຈັກ ເຮົາບໍ່ຈັກວ່າຄົນຢູ່ໃສຢູ່ໃສ. ແມ່ນບໍ່? ເຮົາໄປ ເຮົາບໍ່ໄດ້ຈຳໃສ່ໃນນັ້ນ ແຕ່ເຮົາຕ້ອງຜ່ານໄປນະຫັ້ນນະ. ວ່າ ເອີ ແຕ່ດອນໂຂງນີ້ກໍຄັກ ດອນໂຂງ. ຂ້ອຍກໍມີຫຼານເຂີຍຢູ່ດອນໂຂງນະ ບ່ອນຫົວຂົວນະ. ໂອ້ ຫົວຂົວ ຂ້າມຂົວໄປເນາະ ມັນມີເຂົ້າໄປດອນໂຂງເນາະ ແລ້ວກໍມັນປ່າກ້ວຍແຖວນີ້ແມ່ນເຮືອນຂອງຈິງ ຫຼານເຂີຍເຮົາ. ເອີ ມັນເປັນຕຳຫຼວດ ມັນໄປຮຽນຫວຽດນາມ. ເອີ ມັນກໍມາຢູ່ຫັ້ນ. ເຂົາວ່າ ເອີ ກໍຄັກຢູ່ ເພາະວ່າໃນເຂດດອນໂຂງທາງພາກຊ້າຍເບິ່ງ ປູຊີເມັນເບິດແຫຼະ ເພາະມັນມີໂມເທວຂອງອັນນາ ອັນນາຍົກ. ອໍ ເຮັດລະບຽບເບິດນະ ເຮັດເປັນລະບຽບ. ອໍ ຂົວກໍຂົວບັກໃຫຍ່ໂລດເດ້ ບໍ່ແມ່ນຂົວນ້ອຍຄືແຕ່ກີ້ນະ. ຂົວບັກໃຫຍ່ ເຂົ້າໄປ ໂອ້ ຂົວກົງ ເຂົາກໍເຮັດດີຢູ່ດຽວນີ້. ໂອ້ ດີ ຫາກມັນ ເອີ ເຮັດດີກໍຄັກ ຂ້ອຍໄປນອນຢູ່ຫັ້ນ. ຄ່ອຍເປັນຄ່ອຍໄປແຫຼະເນາະ. ແມ່ນ. ໂອ້ ຄົນມັນຮູ້ຈັກດຽວນີ້ ມັນກໍ ເຂົາກໍເບິ່ງໄດ້ ເບິ່ງໄດ້ໂພດໄດ້ຫຍັງ ເຂົາກໍຮູ້ວ່າບ່ອນໃດພັດທະນາຫຼືບໍ່ພັດທະນາ. ແມ່ນ ເຂົາກໍຮູ້ເນາະ. ໄປນະຫັ້ນ ໂອ້ ໂອ້ ໃນໂມເທວຕົວນະ. ໂອ້ ອາບນ້ຳເວີຍ ຢູ່ເທິງກໍນ້ຳ ຢູ່ລຸ່ມກໍນ້ຳ ມັນເພິ່ນເຮັດອ່າງນ້ຳ ໃກ້ແຄມກັບໂຕດອນໂຂງຫັ້ນເນາະ. ອໍ ຄັກ ມັກຫຼາຍ ປາອາຫານ ກິນອາຫານແບບແຊບໆ ຄັກຫຼາຍ. ແບບຂອງທຳມະຊາດເພິ່ນແລ້ວ ແຊບ ທຳມະຊາດ. ຫາກິນກ້ອຍປາ ລາບປາ ລາບປາ ຂ້ອຍກໍມັກແນວນັ້ນ. ບາດນີ້ ມັກກິນແຕ່ປາ ໄປດອນເດດດອນຄອນ ໄປສີພັນດອນນະ ກໍຂີ່ເຮືອ ຈັກເທົ່າໃດດອນ. ເຂົາໄປລ້ຽງງົວຢູ່ໃນດອນນະ ເອົາງົວໃສ່ເຮືອເນາະ ໄປປ່ອຍໄວ້ໃນດອນ. ດອນໜຶ່ງເຂົາກໍມັກຢູ່ ເພາະວ່າຖາມເຂົາຈະຊື້ແລ້ວໄດ້ ເຂົາວ່າ. ຕຸ້ຍໄດ້ງົວດີເນາະ. ໂອ້ຍ ມັນຢູ່ ມັນກິນຈົນເບິດມື້ ກິນນ້ຳ ຄ່ຳແລ້ວເຂົາກໍມາເອົາ. ມັນຮູ້ແລ້ວນະ ຍາມມັນນັ້ນກໍຂຶ້ນເຮືອປຶບປັບໂລດ ຈົນມັນລຶ້ງແລ້ວນະງົວ. ຂ້ອຍຊິວ່າ ໄດ້ສະດວກສະບາຍ ເຮົາກໍຢູ່. ແມ່ນໆ ຄັນຢູ່ countryside ນີ້ກໍ ເຮົາກໍບໍ່ຮູ້ແລ້ວ. ໄດ້ມາໄດ້ເດ້ ແມ່ນບໍ່ເນາະ? ໂອກາດເຮົາຊິໄດ້ເມືອມັນກໍຍາກວ່າຊະ ບໍ່ມີ ບໍ່ມີໂອກາດຊິເມືອ. ມັນຄືຄຳນີ້ມັນກໍ ແຕ່ເຮົາກໍມັນ study ໄປເລື້ອຍນະ ສຶກສາໄປເລື້ອຍນະ. ເຮົາກໍຊິມັກຢູ່ແລ້ວ ມັນບໍ່ມີຂໍ້ບັງຄັບເນາະ. ແມ່ນໆ ຄືຢູ່ພຸ້ນເຮັດງານ ຄືມື້ອື່ນນີ້ ຕຽມເລີຍມື້ນີ້. ບໍ່ໄດ້ ເຍາະເດ້ ບໍ່ໄດ້ ເຮັດ 12 ຊົ່ວໂມງ ເຮັດ 6 ມື້ພຸ້ນນະ. 12 ຊົ່ວໂມງ ມັນໜັກເດ້. ຂ້ອຍຈ່ອຍເດ້ ຂະນ້ອຍຈ່ອຍເດ້ ຢູ່ອາເມລິກາຈ່ອຍເດ້ ພວກເຮັດງານ. ແມ່ນໆ ແລ້ວມາຢູ່ລາວ ເມຍບໍ່ຊ່ອຍ ມີແຕ່ຄົນຜູ້ດຽວເຮັດງານເປັນ 10 ປີ 12 ປີພຸ້ນນະ. 12 ປີ ເຮັດ ເມຍບໍ່ເຮັດງານຈັກເທື່ອ. ມັນກໍບໍ່ ເຮັດກໍບໍ່ໄດ້ ເພາະມັນລູກເຈົ້າສີ່ຄົນ. ບໍ່ມີຄົນເບິ່ງ ບໍ່ມີ ໂອ້ຍ ເບບີຊິດເຈົ້າ ກໍບໍ່ຢາກໃຫ້ຄົນເບິ່ງຫັ້ນແຫຼະ. ບັດຢູ່ນຳເຮົາບັດໄຄແນ່ກວ່າແນວອື່ນບາດນີ້. ແມ່ນໆ ເທື່ອເຂົາໄປຈ້າງເຂົາເບິ່ງ ເທື່ອເຂົາບໍ່ເບິ່ງລູກເຮົາດີຫັ້ນນະ. ເບບີຊິດມັນບໍ່ຢາກອັນນັ້ນ ກໍໄດ້ຜູ້ໜຶ່ງ ຄວາມໝາຍຜູ້ໜຶ່ງ 200 ເອົາ 200 300 ໄດ້ 300 ເອົາ ເບບີຊິດ ທິດໜຶ່ງນະ ທິດໜຶ່ງຢາ. ພໍຫາມາກໍພໍດີມັນຈ່າຍ ຫັ້ນແຫຼະ ເພິ່ນຊິໄປເຮັດ ຊິໄປເຮັດງານອີ່ຫຍັງນະ. ລູກຂ້ອຍນີ້ມີລູກສອງຄົນເນາະ ພໍ່ເຖົ້ານະແພງຄືຫຍັງ ໂອ້ຍ ຂ້ອຍຢາກຈັບລູກກໍບໍ່ໄດ້. ບັດຕອນນັ້ນເຮົາບັດຫາເງິນບັດນີ້ ກໍສະໜຸກຫາເງິນ ເພາະວ່າເຮົາລູກເຮົາບໍ່ໄດ້ມີ. ລູກຢູ່ນຳແມ່ເຖົ້າ ພໍ່ເຖົ້າ. ຈັ່ງວ່າ ກໍລູກສາວນີ້ກໍແມ່ມັນເອົາ ກໍໄຄແບບນັ້ນ. ບັດມັນໃຫຍ່ມາແລ້ວກໍແລ້ວ ແລ້ວມັນວິດນະ. ລູກເຈົ້າເຫັນນີ້ ຜູ້ໃຫຍ່ສຸດກໍຈັກປີລະຂຶ້ນ? 12 ເລີຍ. ແນ່ ຍັງ 12 ໜຶ່ງ. 11 ປີ ເປັນບ່າວເດ້ ໃຫຍ່ເດ້. ເວົ້າກໍເວົ້າ ສຽງກໍເປັນບ່າວເດ້. ຄໍເຄືອ ເຂົາຮ້ອງຄໍເຄືອ ບໍ່ໄດ້ຄືເດັກນ້ອຍເດ້ຕອນນີ້. ເວົ້າ ໂອ້ ສຽງໃຫຍ່. ເລີ່ມຄໍເຄືອແລ້ວ ແມ່ນໆໆ ເຫັນບໍ່? ຫາກຍັງໄຄແຫຼະ ຍັງຂັ້ນປົກຄອງ ຄັນຢູ່ພຸ້ນຍັງຢູ່ໃນໃຕ້ການປົກຄອງຂອງພໍ່ແມ່. ຍັງໂອເຄ. ແຕ່ວ່າລາວຟ້ອງພໍ່ແມ່ແລ້ວ. ໂອ້ຍ ເພາະວ່າ ຢາ ບັດຢູ່ພີ້ນີ້ ໂອ້ຍ ມັນໄປເອົາ ວ່າຊິໄປເອົາມານອນນຳ ແມ່ມັນປ່ອຍມາແລ້ວກໍແລ້ວເລີຍ. ແມ່ນແຫຼະ ແມ່ນໆ ແມ່ເປັນຫ່ວງເດ້. ມັນຄື ອັນ ຂ້ອຍໄປຂັບລົດກາງຄືນ ມັນແບບມັນເສຍຫຼັກເລື້ອຍໆ ເຂົາບໍ່ຢາກມາ ເຂົາຢ້ານ ໄດ້ຍິນ ຢ້ານລູກເຂົາອັກຊີເດັນບໍ່. ໄດ້ຍິນຖືກລົດອັກຊີເດັນມາ ເຂົາກໍເປັນຫ່ວງເດ້ ຖ້າເປັນຫຍັງມາ. ຜູ້ໃດຮັບຜິດຊອບ ກໍມັນນະ. 2 ປີມານີ້ກໍອັກຊີເດັນສອງເທື່ອ. ບໍ່ ຖືກຕີນລົດຟົ້ງໃສ່ ຕີນລົດຟົ້ງໃສ່ເທື່ອໜຶ່ງ. ແລ້ວກັບລົດ ບໍ່ແມ່ນວ່າຜິດຂ້ອຍດອກນະ ຂ້ອຍແລ່ນ ຂ້ອຍລັອກສະປີດ 70 ແລ່ນຕາມສະປີດແນ່ນອນ ມັນປຶ້ງມາໂລດ ອອກບໍ່ທັນເດ້ ອອກບໍ່ທັນ ປຶ້ງ ໝູນລົດເດັກສັດໄປທາງໜ້າ ຕີນໜ້າໝູນ ເດີ 30 ຈົນໄດ້ແກ່ນະ. 30 ປີບໍ່ມີອັກຊີເດັນຂ້ອຍ. ແນ່ນອນ. ເພາະໜຶ່ງ ອັນ 30 ປີນີ້ເຮົາໄປນຳ ເຮົາບໍ່ໄດ້ໃຊ້ລົດຫຼາຍ ເຮົາໄປນຳຫົວໜ້າເດ້ ຫົວໜ້າຄອສໂກນະ. ເຮົາບໍ່ພຽງແຕ່ເປັນຜູ້ຫິ້ວກະເປົາເນາະ ໃຫ້ເຂົາ ແລ້ວກໍໄປປະຊຸມ. ບາດນີ້ ຫຼັງຈາກ 15 ປີຜ່ານມາ ເຮົາໄປເຮັດຢູ່ຄິງຄາວຕີເນາະ ຢູ່ນຳລັດຖະບານ ເຮົາຕ້ອງໄດ້ເອົາອັນນ່າ ລາຍເຊັນເຮົາຫັ້ນນະ ທຸກເດືອນເຮົາໄດ້ໄປສະເໜີເຂົາ ເຂົາຈະມີບັນຫານຳບໍ່ໄດ້. ອໍ ຂັບລົດກໍ ວ້າຍ ບໍ່ໄດ້ແລ້ວ ເຂົາຈະມີບັນຫາ ຈັ່ງໃດຂອງຂັບລົດ ເຂົາກໍເອົາລົດໃຫ້ຄັນໜຶ່ງເນາະ. ກໍຈັ່ງບໍ່ຈະມີບັນຫາເລີຍ ແຕ່ວ່າບໍ່ມີບັນຫາໃນນັ້ນ ຄັນມີບັນຫາບັນດີແນວໜຶ່ງ ຕຳຫຼວດອັນນັ້ນ ລົດໄຟນີ້ ເຂົາຊ່ອຍເຮົາໄດ້ ເພາະວ່າລາງເທື່ອເຮົາໄດ້ຕິເກັດມາເນາະ ບ່ອນນັ້ນມັກຂຽນເດ້ ມັນບອກ ໝູ່ມັນບອກ ຕິເກັດຕົວນີ້ເບີເທົ່ານີ້ ສັ່ງລຶບອອກ ເຮົາກໍບໍ່ມີເຣຄອດ ນັ້ນແຫຼະ ຈົນບໍ່ເປັນຫຍັງຈັກເທື່ອ ຈົນຮອດ 30 ປີບໍ່ມີຫຍັງ ເພາະວ່າມັນບໍ່ແມ່ນອັນນັ້ນດອກ ເຮົາບໍ່ໄດ້ໃຊ້ລົດຕົວເອງ ຄັນໄດ້ໃຊ້ລົດຕົວເອງ ຂ້ອຍນີ້ ລາງເທື່ອຂ້ອຍຫົວບໍ່ຢາກດີ ສະໝອງບໍ່ດີ ຂ້ອຍໄປຢູ່ເຮືອນນີ້ ຮອດເຮືອນແຫຼະ ເຮົາບໍ່ຈັກວ່າຮອດເຮືອນ ເຮົາໄປເລີຍ ຂັບໄປ ຂ້ອຍວ່າ ເອົາມາຮອດນັ້ນ ຕາຍ ກູຮອດໃສແລ້ວນີ້ ອັນນັ້ນແຫຼະ ເຂົາເຈົ້າຢາກໜີຈາກນະ ເຮົາຊິອອກເຮືອນນະ ພວກໃນເມືອງຊີແອດເທິນນີ້ ກະແຈທຸກໜ່ວຍຢູ່ໃນເມືອງ ແມ່ນຂ້ອຍກຳໝົດ ຊິເຂົ້າຫ້ອງນ້ຳບໍ່ ເພາະວ່າເຮັດນຳລັດນີ້ ກະແຈຫ້ອງນ້ຳ ກະແຈນັ້ນ ກະແຈນີ້ ເຮົາຄຸມໝົດເດ້ ຖ້າມີຕູ້ໄຟມັນນັ້ນກໍໄປຕົວນັ້ນ ມັນມີນັ້ນເດ້ ເຮົາຕ້ອງໄດ້ຮູ້ຈັກ ເອົາກະແຈຢູ່ໃນນີ້ ບໍ່ຈຳກະແຈກໍເຮັດງານບໍ່ໄດ້ນີ້ ແລ້ວມັນຫຼາຍກະແຈໂພດ ເຮັດງານມ່ວນ ເຮັດງານ ຍາມເຮັດງານມ່ວນ ຕອນນັ້ນນະ ປາເມຍແລ້ວແຮ່ງເຮັດງານພິລຶກ ເປັນບ້າງານຂ້ອຍ ເພາະເຮົາເກືອບຕາຍເນາະ ເຮົາເກືອບຕາຍ ບັດນັ້ນເຮົາເຮັດງານນີ້ ໂອ້ຍ ຄືເດັກນ້ອຍ ເພາະເຮົາ ຂ້ອຍເປັນ hepatitis C ອໍ hepatitis C ແມ່ນບໍ່? Yeah, it's a bad ອັນເກືອບຕາຍ ສີ່ຄົນໄປປົວຕາຍ ເຫຼືອແຕ່ຜູ້ດຽວ ມັນເລືອດ ເຂົາວ່າ ເຈົ້າເປັນຫຍັງ ເຈົ້າຫຼິ້ນສາວບໍ່? ຫຼິ້ນ ເຮົາບໍ່ໄດ້ອັນນັ້ນເນາະ ເຮົາບໍ່ໄດ້ອັນນັ້ນ ເຂົາວ່າຊິກະປົວບໍ່ໄດ້ ບັດນີ້ນາຍໝໍຜູ້ໜຶ່ງມາວ່າ ໃຫ້ເຈົ້າຊາຍໜັງສືນີ້ ຂ້ອຍຊິຮັບປົວເຈົ້າ ຊິດີບໍ່? ດີບໍ່ດີບໍ່ຈັກນະ ດີກໍບໍ່ໄດ້ເສຍເງິນເຈົ້າ ບໍ່ດີກໍຂ້ອຍກໍບໍ່ດີ ເຂົາກໍເລີຍຕົກລົງຊາຍກັນເຮັດ ມາປົວ ໂອ້ ເຂົາຂ້າເລືອດນະ ຂ້າເລືອດ ບໍ່ແລ້ວມັນເລືອດເຮົາຕາຍເບິດແລ້ວ ມັນແຊວມັນປູກເລືອດໃໝ່ບາດ ອໍ ມັນມາຖາມວ່າ ເຈົ້າຊິເອົາເລືອດຄົນອື່ນມາໃສ່ ຂ້ອຍວ່າບໍ່ ຂ້ອຍ ມັນໜ້າທີ່ຂ້ອຍ ມັນຊິໄປຢູ່ແລ້ວໂດ ຂ້ອຍກໍເລີຍວ່າບໍ່ ໃຫ້ມັນແຊວສ້າງເອງມັນ ມັນແຊວສ້າງ ໂອ້ ເຮົານັ້ນດີຂຶ້ນມາ 6 ເດືອນ ເຮົາດີຂຶ້ນມາ ດີຂຶ້ນມາ ປາດ ຊ້ຳເດັກນ້ອຍ ອໍ ພະລັງເຮົານີ້ ເຮັດງານບໍ່ເມື່ອຍ ຫົວກໍດີ ກໍມັນນີ້ ນັ້ນແຫຼະ ຂ້ອຍ ໂອ້ ມາຊາຍພິໄນກຳໃຫ້ລູກໃຫ້ເມຍເບິດ ກັບຄືນມາ ຊາຍ ເມຍຮຸບເບິດ ເອົາໄປເບິດເລີຍ ກໍດີໃຈ ເພາະວ່າເຮືອນຫຼັງໜຶ່ງໃຫ້ລູກຊາຍກັບເມຍ ໃຫ້ເມຍກັບລູກຊາຍ ເຮືອນຫຼັງໜຶ່ງໃຫ້ລູກສາວກັບເມຍເນາະ ເຮືອນຫຼັງໜຶ່ງຂ້ອຍເອົາ ກໍເຮືອນໂຕເປອອບເບິດໃຫ້ລູກກັບເມຍ ຍັງແຕ່ຂອງຂ້ອຍ ບັດຂ້ອຍເປັນແລ້ວ ລູກຊາຍຜູ້ນັ້ນວ່າ ພໍ່ ມາຢູ່ນຳຂ້ອຍຊະ ພຸ້ນລະ ວ່າບໍ່ໄປ ບໍ່ໄປ ບັດລູກຍັງວ່າໃຫ້ໄປ ບັດໄປແລ້ວເພິ່ນວ່າປາເມຍ ໂອ້ຍ ແລ້ວໄປຂາຍເຮືອນຫຍັງຮຽບຮ້ອຍ ໄປປາເມຍ ເຮົາບໍ່ມີບ່ອນຢູ່ເລີຍ ຈຳເປັນຕ້ອງໄປຢູ່ນຳລູກໃພ້ ຈ່າຍເງິນໃຫ້ມັນວ່າຊັ້ນ ໂອ້ຍ ວ່າລູກ ລູກຂ້ອຍກໍໂຫດເດ້ລູກ ໂອ້ຍ ຄັນບໍ່ເພິ່ນບໍ່ເສຍນີ້ ໂອ້ຍ ຫາກຊິໄປຢູ່ນຳນັ້ນນະ ໂອ້ຍ ເປັນຫຍັງຈຶ່ງຢາກມາຢູ່ລາວ ມັນຈັ່ງຊີ້ແຫຼະເຮົາ ຄວາມສຸກຂອງເຮົາ ຄວາມສຸກ ແມ່ນລະ ລູກກໍເລີຍວ່າ ເຮົາຫອມແຕ່ຂີ້ດິນນີ້ກໍ ວ່າມັນ ເຮົາຄິດແຕ່ກີ້ນະເນາະ ຫອມຂີ້ດິນນີ້ກໍພໍຢູ່ ຝົນຕົກມາຢູ່ ແມ່ນ ແມ່ນ ກໍບ້ານເກີດເຮົາມັນ ແມ່ນ ແມ່ນ ອໍ ຄືໄອ້ເຄນນີ້ຈົນເຮົາກໍລືມແລ້ວ ກໍມັນກໍຊິໂອເຄດອກ ລຶ້ງ ພໍລຶ້ງໜ້ອຍ ໜຶ່ງ ເຫັນເພິ່ນ ກໍສຶກສາໄປ study everything ຕ້ອງ study yeah ເຮັດໄປ ເຮັດອີ່ຫຍັງໄປຫັ້ນແຫຼະ yeah ແຕ່ເຈົ້າຍັງໄປກ່ອນ ຕາມຄົນທີ່ຝາກມາພໍ follow up ເນາະ ມັນກໍມີເຈົ້າໄປນຳເບີໜຶ່ງ ໂດຍ ກໍດີໃຈຊັ້ນແຫຼະ ແຕ່ວ່າ ພະຍາຍາມ ຈັ່ງໃດກໍພະຍາຍາມ ເວົ້າພາສາລາວໃຫ້ມັນຄ່ອງເນາະ ຈົນວ່າມັນຢູ່ພີ້ມັນບໍ່ຍາກ ຄືເຮົາ ພໍ່ໄປຢູ່ພຸ້ນແຫຼະ ພໍ່ຊິບໍ່ໄດ້ນັ້ນນະ ຫາກເປັນຢູ່ ຫາກແຕ່ເຮົາໄປຢູ່ພຸ້ນ ອາເມລິກາ ເຮົາກໍຍັງໄດ້ພາສາອັງກິດ ແມ່ນໆ ເຈົ້າມາຢູ່ພີ້ ເຈົ້າໄປຫວຽດ ເຈົ້າກໍໄດ້ພາສາຫວຽດ. ແມ່ນ ໄປໃສກໍ ເຮົາກໍຕ້ອງເວົ້າສອງພາສາໂລດ. ຢາ ຟັງເຂົາມັນ ຢາ ຫາກແຕ່ວ່າໄອ້ເຄນນີ້ຊິນັ້ນໄວ້ຢູ່ດອກ ເພາະສອນໜັງສືກັບເດັກນ້ອຍ ເດັກນ້ອຍເຂົາເວົ້າ ເຮົາກໍຈຳ ຢາ ແຕ່ວ່າເລື່ອງຊິສັບວ່າ ຄືວ່າ ໂອ້ ອັນນີ້ມັນເປັນແບບທຳມະຊາດເດີ ຊັ້ນນະ ເຮົາກໍຕ້ອງໄດ້ສຶກສາເອົາເອງນະ ຕົວນີ້ທຳມະຊາດ ຄັນເຮົາອອກມານອກນີ້ ເຮົາຖືວ່າ ໂອ້ ອັນນີ້ທຳມະຊາດບ້ານເມືອງຂອງເຮົາ ວ່າຊັ້ນຊີ້ ແຖວນອກນະ ແຖວນອກ ທຳມະຊາດເປັນ ຄື outside country ແຖວເຮົາ ເປັນ country ນະ ບ້ານນອກ ແບບມັນເປັນຂອງທຳມະຊາດ. ເຮົາກໍຮຽນມາເຫິງ ເຮົາກໍເວົ້າເຈົ້າ ເຈົ້າ ແຕ່ນີ້ ແມ່ນເຈົ້າ ເຈົ້າ ໂອ້ຍ ພໍ່ຍັງໂດຍ ຍັງຍາກ ເຈົ້າ ຍັງ ເຮົາບໍ່ຈັກວ່າຜູ້ໃຫຍ່ເຮົາຊິເວົ້າສ່ຳໃດເນາະ ຮູ້ນະ ເຮົາຕີລວມເບິດ ເຮົາຈະວ່າຮ້ອງໄປເຮົາກໍ ອັນນັ້ນນະ ເຮົາຮ້ອງອ້າຍນະ ບໍ່ໄດ້ແມ່ນຫຍັງ ຄືພວກນັ້ນມີແຕ່ຍັງກວ່າເຮົາເບິດລະ ແຕ່ເຮົາມັກ ເຮົາຮ້ອງ ເຮົາກໍຍັງຮ້ອງເອື້ອຍເນາະ ເຮົາຮ້ອງລູກເອື້ອຍນາລີ ໃຫ້ລູກເຂົາວ່າ ຊັ້ນຊີ້ ຕະກີ້ຫັ້ນນະ ເຮົາມັກຮ້ອງວ່າຊັ້ນ ມັນໃຫຍ່ກວ່າເຮົາເອີ້ນອ້າຍເນາະ ອ້າຍ ອ້າຍ ລຸງ ແມ່ນ ອ້າຍ ແມ່ນ ພໍ່ໄປຊັ້ນນະ ບ່າວ ແມ່ນ ແຕ່ວ່າສຶກສາແຫຼະ ຖ້າປີໜຶ່ງນີ້ກໍເຈົ້າຊິນັ້ນຫຼາຍເຕີບ. ແມ່ນໆ ປີໜຶ່ງເຮົາເວົ້າ ເຮົາກໍຟັງເບິ່ງ ເຮົາຄິດວ່າໃນ future ນີ້ ຖ້າທຣຳມັນບໍ່ໄດ້ນີ້ ຕ້ອງມີການປ່ຽນແປງ. ໂອ້ ຢູ່ປະເທດອາເມລິກາມັນກໍມີຫຼາຍເປັນໄປດຽວນີ້ ຄົນຕຳຫຼວດ ເອົາທະຫານອີ່ຫຍັງມາ ມາເບິ່ງນີ້ ພໍ່ມາເບິ່ງນີ້ ດຽວນີ້ ແຕ່ກ່ອນພໍ່ຢູ່ນີ້ happy ເນາະ ເພາະວ່າມັນ everything ນີ້ look good. ແມ່ນ ດຽວນີ້ມັນ ຄົນຢູ່ໃນຖະໜົນຫັ້ນນະ ເຈົ້າ ເທັກຊັສກໍຊິຄືບ້ານຂ້ອຍບໍ່ ຂ້ອຍກໍບໍ່ຮູ້ ເພາະວ່າມັນ ແຕ່ກ່ອນນີ້ບ້ານເມືອງສະອາດສະອາດເດ້ ບັດດຽວນີ້ບໍ່ ເພາະພວກນັ້ນໄປນອນໄປກິນພວກອັນນັ້ນ ອັນນັ້ນນະ ພວກເມົາ ພວກຫຍັງຫັ້ນນະ ມັນພວກ drug ຫັ້ນນະ ຢາພວກ drug ຫັ້ນ ໄປເຮັດຊະຊາຍ ແມ່ນ ເປື້ອນ ຢູ່ຄາລິຟໍເນຍແຮງຫຼາຍ ນະ ຈັ່ງຊັ້ນແຫຼະ ແບບນັ້ນແຫຼະ ຂ້ອຍຈັ່ງວ່າ ມັນປ່ຽນແປງຫຼາຍດຽວນີ້ ເຮົາ ແມ່ນໆ ປ່ຽນແປງ ແຕ່ຄັນລູກເຮົາຍັງສ່ຳນີ້ເນາະ ເຮົາຄິດຫຼານພຸ້ນເດ້ບາດນີ້ ຫຼານພຸ້ນມັນ ເຮົາຢ້ານຕົວນັ້ນນະ ເຮົາຢ້ານ ຈັ່ງຊັ້ນເຮົາຈັ່ງສ້າງ ລູກຂ້ອຍຜ່ານໄປແລ້ວນີ້ ລູກຂ້ອຍນີ້ ຍັງແຕ່ຜູ້ດຽວແນວດີນີ້ ລູກຊາຍຂ້ອຍກໍຜ່ານໄປແນວດີ ບັດຂ້ອຍຢ້ານເຫຼັນນີ້ ຫຼານຜູ້ໜຶ່ງນີ້ ກໍວ່າໂອເຄແຫຼະ ມັນບໍ່ທັນໄດ້ ຫາກະຈົບປີກາຍນີ້ເນາະ ຈົບໂຮງຮຽນ ຖາມແມ່ວ່າຊິເຂົ້າໂຮງຮຽນ ຊິເຂົ້າທຳງານບໍ່ ແມ່ວ່າທຳງານ ຂ້ອຍກໍເລີຍວ່າບອກ ເພາະເຮືອນຂ້ອຍມັນເຄີຍເຂົ້າຢູ່ Costco ເນາະ ຂ້ອຍກໍເລີຍຂໍໄປຫາພວກ Costco ເອົາຫຼານຂ້ອຍເຂົ້າແດ່ ເຂົາກໍເລີຍເອົາເຂົ້າຫັ້ນ ເອົາເຂົ້າ Costco ກໍເລີຍຢູ່ຫັ້ນແຫຼະບາດນີ້ ຈົນຊິຮູ້ວ່າຍາມໃດມັນຄິດຊິຢາກຮຽນອີກຫັ້ນນະ. ຂອງເຮົາກໍຈົບ high school ເນາະ ຄັນມັນຊິຮຽນ ໄປ college ເລີຍ ຮຽນ college ຕໍ່ມາມັນຢາກໄປທາງໃດກໍ ແຕ່ເຮົາບໍ່ຮູ້ຈັກມັນຊິແນວໃດອະນາຄົດຂອງເຂົານະ. ດຽວນີ້ມັນເຮັດງານ ກໍຊິເວົ້າແລ້ວ ມັນຂຶ້ນກັບເຮົາ ຄືຊິເວົ້າ ຄືເຄນນີ້ແຫຼະ ມາເຮັດງານມາແລ້ວ ເຮົາກໍໄດ້ຈັ່ງຊັ້ນ. ຫຼານຂ້ອຍຜູ້ໜຶ່ງນີ້ ຫຼານຊາຍຂ້ອຍ 50 ປີເນາະ 50 ປີກວ່າແລ້ວ ຮຽນນີ້ເກັ່ງ ຮຽນ Bachelor PhD ເຮັດງານບໍ່ໄດ້. ຂ້ອຍວ່າຖ້າບ່າວນີ້ສ່ຳເຈົ້າ ເວົ້າພາສາແບບເຈົ້ານີ້ຂຶ້ນມາ ງານບ່າວນີ້ຊິເຮັດດີໆ ເຂົາພັດບໍ່ເດ້ ບໍ່ກະຕືລືລົ້ນ ບໍ່ຢາກເຮັດງານແລ້ວບັດນີ້. ຂ້ອຍເອົາເຂົ້າງານນຳກໍອອກ ພີ້ແຫຼະມາສອນ ຢາກໃຫ້ເຂົາຮ້ອງອາຈານ ກໍເລີຍອອກມາພີ້ແຫຼະ ມາຮຽນ ມາສອນຢູ່ນີ້ ຢູ່ໃນກຸງເທບນີ້ ສອນນັກຮຽນ ຢູ່ພີ້ແຫຼະດຽວນີ້. ໂອ້ ແປວ່າມັນຄິດບໍ່ຄືກັນ. ຢູ່ພີ້ ຢູ່ກຸງເທບ ແຕ່ວ່າຄັນມີເວລາແລ້ວມັນ ຂອບຄຸນເດີພໍ່ແມ່ພີ່ນ້ອງທີ່ໄດ້ຕາມເຮົາມາ ມື້ນີ້ຊິໄດ້ຢຸດໄປກ່ອນ. Thanks everybody for following, like, comment, subscribe. I catch you guys in the next video. Thank you.